ລິບນີ້ບ່າວລາວຈະພາທຸກຄົນມາຊົມປາສາດໄມ້ທີ່ໃຫຍ່ທີ່ສຸດໃນປະເທດໄທ. ເປັນປາສາດໄມ້ທີ່ສ້າງໂດຍໄມ້ທັງໝົດເລີຍ, ຈະບໍ່ໃສ່ຕະປູ ແລະກະດິນ ຫຼື ປູນເລີຍ. ສ້າງຕັ້ງແຕ່ປີ 2524 ຄືປະມານ 40 ກວ່າປີແລ້ວ. ປາສາດໄມ້ນີ້ຈະເປັນປາສາດໄມ້ທີ່ໃຫຍ່ທີ່ສຸດໃນປະເທດໄທ. ແລ້ວປາສາດໄມ້ນີ້ຈະບໍ່ມີວັນແລ້ວເນາະ, ເພາະວ່າເພິ່ນຈະສ້າງແລ້ວກໍຕໍ່ເຕີມໄປເລື້ອຍໆ. ຖືວ່າເປັນສະຖານທີ່ທ່ອງທ່ຽວ ແລ້ວກໍຈຸດໝາຍປາຍທາງຂອງນັກທ່ອງທ່ຽວຊາວຕ່າງຊາດຫຼາຍໆຄົນເລີຍ. ຖ້າສ້າງແລ້ວຈະເປັນປະຫວັດຕິສາດຂອງປະເທດໄທເລີຍ ທີ່ມີປາສາດໄມ້ທີ່ໃຫຍ່ຂະໜາດນີ້. ຊົມປາສາດໄມ້ລຽບຮ້ອຍ, ຄອນນີ້ຈະພາທຸກຄົນມາກິນຮ້ານດັງ ເປັນຍຳໃນຕຳນານເລີຍເນາະ. ໜ້າຈະເປັນຮ້ານຍຳທີ່ດັງທີ່ສຸດໃນປະເທດໄທເທົ່າທີ່ເຄີຍມີມາ. ພາມາຊີມຍຳຕົ້ນຕຳລັບທີ່ຢູ່ພັດທະຍາເນາະ ວ່າອາຫານຈະສົດບໍ່, ລົດຊາດຊິເປັນແນວໃດເນາະ. ຮ້ານໃນຕຳນານທີ່ເຄີຍດັງມາທີ່ສຸດແລ້ວ, ເປັນກະແສດັງໄປທົ່ວປະເທດໄທ ແລະກະປະເທດລາວເລີຍ. ຕອນເຢັນໆມາ ຄອນຈະພາທຸກຄົນໄປເບິ່ງນາງໂຊຢູ່ພັດທະຍາ, ໂຊທີ່ມີແຕ່ສາວສອງ ແລະກະຜູ້ຊາຍເນາະ, ຈະບໍ່ມີຜູ້ຍິງແທ້ຂຶ້ນມາໂຊໃນໂຊນີ້. ເປັນໂຊທີ່ດັງ ແລະກະເປັນເປົ້າໝາຍຂອງນັກທ່ອງທ່ຽວທີ່ມາທ່ຽວພັດທະຍາ ແລະຕ້ອງໄດ້ມາເບິ່ງໂຊ. ຖ້າໄປຖາມນັກທ່ອງທ່ຽວ ຫຼື ຊາວຕ່າງຊາດ ຈະບໍ່ມີໃຜທີ່ບໍ່ຮູ້ຈັກນາງໂຊປະເທດໄທ. ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວ. ຕອນນີ້ຄອນນີຢູ່ທີ່ພັດທະຍາລຽບຮ້ອຍແລ້ວ, ນັ່ງລົດມາຈາກຈັງຫວັດລະຍອງເນາະ, ກະຊິພາມາກິນເຂົ້າກ່ອນເລີຍ. ຕອນນີ້ຢູ່ທີ່ຮ້ານ After Yum ເນາະທຸກຄົນ, After Yum ເນາະ, ຮ້ານດັງຂອງປະເທດໄທ. ແລ້ວຄອນນີຈະພາເຂົ້າໄປກິນອາຫານຂ້າງໃນເລີຍ. ນີ້ເນາະທຸກຄົນ, ຮ້ານ After Yum ເຫັນບໍ່? ປະມານນີ້ເລີຍເນາະ, ແຕ່ວ່າຕອນນີ້ຄົນບໍ່ຫຼາຍນະທຸກຄົນ. ວ່າບັນຍາກາດຂ້າງໃນຮ້ານຈະເປັນແນວໃດເນາະ. ອັນນີ້ເປັນຂ້າງໃນຮ້ານ After Yum ເນາະທຸກຄົນ. ໂອເຄທຸກຄົນ, ຕອນນີ້ຄອນນີກໍໄດ້ສັ່ງອາຫານເປັນທີ່ຮຽບຮ້ອຍເນາະ. ອັນນີ້ເປັນລວມມິດ ລວມອະໄລອະ ຍຳເວີບໍ ຍຳເວີເວີ ເວີອີ່ຫຼີ. ຄອນນີເບິ່ງໃນຮູບບໍ່ຄິດວ່າຊິຈານໃຫຍ່ຂະໜາດນີ້. ໄກ່ທອດເນາະ ແລ້ວກະເປັນສາມຊັ້ນທອດ ແລະ ອັນນີ້ກໍຈະເປັນຄໍໝູຍຳເນາະ ຍຳຄໍໝູບໍ. ໂອ້ໂຫ ແຕ່ວ່າອັນນີ້ກໍຄືເປັນເມນູທີ່ມາແລ້ວຕ້ອງໄດ້ກິນເນາະທຸກຄົນ, ກໍຄືລວມທຸກຢ່າງເລີຍ. ເນີ້ຍ ມີທຸກຢ່າງເລີຍ. ຄອນນີບໍ່ຄິດວ່າຊິຈານໃຫຍ່ຂະໜາດນີ້. ແຕ່ກ່ອນນີ້ຄອນນີເຫັນແຕ່ໃນໂຊຊຽວເນາະ ແລ້ວກໍບໍ່ຄິດວ່າຕົວເອງຊິໄດ້ມາກິນຮ້ານນີ້ຫັ້ນນະ, ແລ້ວມື້ນີ້ກໍຄືໄດ້ມາລອງກິນແລ້ວ. ດຽວເຮົາມາຊິມກັນເລີຍເນາະ, ເລີ່ມຕົ້ນທີ່ຍຳເລີຍບໍ? ພິກ ໂອ້ໂຫ ມີຫອຍແຄງນຳໃດ໋. ອັນນີ້ເປັນກຸ້ງເນາະ, ອັນນີ້ເປັນກຸ້ງ. ມາເບິ່ງວ່າກຸ້ງສົດບໍ່? ຢູ່ຊົນບຸລີກຸ້ງກໍໜ້າຊິສົດແຫຼະເນາະ ເພາະວ່າຢູ່ໃກ້ທະເລ. ດູຊິ ປູສົດມາກ ໂອເຄ ອະລ່ອຍ ເນື້ອຫວານມາກ ເນື້ອປູຫວານແຮງເນາະ ແບບສົດ ສົດແຮງທຸກຄົນ. ປູສົດ ແລ້ວກະກຸ້ງກະສົດເນາະ ທຸກຢ່າງສົດ ແລ້ວກະຍຳລົດຊາດໂອເຄເລີຍທຸກຄົນ ແຊບເລີຍ. ຕອນນີ້ຄອນນີກະກິນ After Yum ເປັນທີ່ລຽບຮ້ອຍແລ້ວທຸກຄົນ ແລ້ວກະຈະໄປໂຮງແຮມຕໍ່ເນາະ. ຕອນນີ້ເລີ່ມມືດແລ້ວ ອັນນີ້ກະຄືຊິໄປໂຮງແຮມປະມານ 10 ນາທີເນາະ. ໂອ້ໂຫ ທຸກຄົນ ຕອນນີ້ຄອນນີກຳລັງນັ່ງລົດຜ່ານຫ້າງ Terminal 21 ເນາະ ຢູ່ຈັງຫວັດຊົນບຸລີ ຈັງຫວັດພັດທະຍາ. ວ້າວ ເບິ່ງແດ່ທ້ອງຟ້າກະ ໂອ້ ທ້ອງຟ້າງາມແຮງເນາະ. ຄອນນີບໍ່ເຄີຍເຫັນທ້ອງຟ້າສີແບບງາມຂະໜາດນີ້ເລີຍເນາະ ຢູ່ກຸງເທບອະ. ເຮີ້ຍ ຕອນນີ້ເຮົາກຳລັງຮອດໜ້າອ່າວພັດທະຍາ. ໂອ້ ສວຍແຮງ. ວ້າວ ທຸກຄົນ ຄົນຫຼາຍໆເນາະ. ດຽວເຮົາຊິຫາບ່ອນຈອດລົດ ແລ້ວກໍຊິລົງໄປອັນທະເລກ່ອນນະພີ່ນ້ອງ. ດຽວພາໄປຊົມບັນຍາກາດເຢັນໆກ່ອນ. ທຸກຄົນ ຕອນນີ້ຄອນກະມາຮອດຂ້າງໜ້າຫາດແລ້ວເນາະ. ອັນນີ້ເຂົາເຈົ້າໜ້າຊິເອີ້ນຫາດຈອມທຽນບໍ່ພີ່ນ້ອງ? ບໍ່ແນ່ໃຈເນາະ, ຄອນນີຍັງບໍ່ທັນໄດ້ເຫັນປ້າຍເນາະ. ແຕ່ວ່າບັນຍາກາດຕອນເຢັນໆງາມແຮງ. ຄອນນີຊິໃຫ້ເບິ່ງບັນຍາກາດທຸກຄົນ. ໂອ້ໂຫ ເບິ່ງແດ່ ນ້ຳທະເລ ທ້ອງຟ້າເປັນສີນ້ຳເງິນ ແລ້ວກະມີສີຊົມພູນິດໆ. ເຮືອຫຼາຍແຮງ. ອັນນີ້ເນາະພີ່ນ້ອງ ຄົນຫຼາຍໆໄດ໋ນີ້. ເບິ່ງແດ່ ເຮືອຈອດເຕັມຢູ່ເນາະ ກາງທະເລນະ. ແລ້ວກະເຫັນຄຳວ່າອັນນັ້ນນຳເນາະ ຄຳວ່າອີ່ຫຍັງກໍທຸກຄົນ ທີ່ວ່າຢູ່ບົນພູເຂົາ ເຫັນບໍ່? ຄອນນີກໍອ່ານບໍ່ຄ່ອຍອອກນະພີ່ນ້ອງ. ເບິ່ງແດ່ ຫາດຊາຍກວ້າງໃຫຍ່ແຮງທຸກຄົນ. ໂອ້ໂຫ ຈະເລີນແຮງເນາະພັດທະຍາ. ເຂົ້າມາຝັ່ງນີ້ກໍຊິມີແຕ່ໂຮງແຮມສູງໆເລີຍເນາະ. ໂອ້ ຢູ່ພັດທະຍາເຂົາເຈົ້າຈະເລີນແລ້ວເນາະພີ່ນ້ອງເນາະ. ມີໂຮງແຮມສູງໆໃຫຍ່ໆເລີຍ. ແສງໄຟກໍສະຫວ່າງໄສໄຫວແບບນີ້ເລີຍເນາະ. ຕອນນີ້ຄອນນີກໍມາຮອດໂຮງແຮມແລ້ວເນາະທຸກຄົນ. ນີ້ເລີຍເນາະ ໂຮງແຮມທີ່ຄອນນີພັກ. ແລ້ວກະອັນນີ້ກໍຊິເປັນໜ້າລັອບບີ້ທາງເຂົ້າຂອງໂຮງແຮມເລີຍ. ຕົງນີ້ຈະມີສະວ່າຍນ້ຳນຳເນາະທຸກຄົນ. ນີ້ລອງຍ່າງເຂົ້າໄປຖ່າຍຮູບເບິ່ງເນາະວ່າບັນຍາກາດສະວ່າຍນ້ຳເປັນແນວໃດເນາະທຸກຄົນ. ໂອ້ ເຫັນວິວງາມນຳເດ້ນີ້ພີ່ນ້ອງ. ບັນຍາກາດເນາະ ໂອ້ ສວຍງາມອີ່ຫຼີ. ແລ້ວກະດຽວຊິພາເຂົ້າໄປບ່ອນເຊັກອິນຢູ່ຂ້າງໃນເລີຍເນາະ. ບ່ອນເຊັກອິນຂ້າງໃນຈະຢູ່ດ້ານນີ້ເລີຍທຸກຄົນ. ນີ້ເນາະ ເຂົ້າມາເພິ່ນກໍຈະໃຫ້ເຊັກອິນຢູ່ດ້ານນີ້ເລີຍ. ຕອນນີ້ກະດຽວເຮົາເຊັກອິນກ່ອນເດີ. ຕອນນີ້ຄອນນີ້ກະມາຮອດໂຮງແຮມແລ້ວທຸກຄົນ ຊິບອກວ່າໂຮງແຮມຢູ່ນີ້ນະ ງາມແລ້ວກະສະອາດແຮງເນາະ ເປັນໂຮງແຮມທີ່ໃຫຍ່ ຄືນລະ 800 ກວ່າບາດເອງ. ອູ້ ຕອນແລກຄອນນີ້ເຂົ້າໃຈຄິດວ່າຄືນລະ 3-4 ພັນພຸ້ນໃດ໋. ປະ ນີ້ຄອນນີ້ໄດ້ພັກຄືນນີ້ເນາະ ຫ້ອງ 550 ເນາະ. ດຽວພາເຂົ້າໄປເບິ່ງຂ້າງໃນເລີຍ. ໂອ້ໂຫ ເຂົ້າມາຂ້າງໃນນະໂຄດວ້າວເລີຍ. ອັນນີ້ກະຊິເປັນຫ້ອງພັກຄອນນີ້ເນາະທຸກຄົນ ຈະມີຕູ້ເຢັນເນາະ ແລ້ວກະຕຽງນອນ ແລ້ວກະອັນນີ້ຈະເປັນກະຈົກເນາະທຸກຄົນ ຈະບໍ່ມີລະບຽງ ເຫັນບໍ່? ເພິ່ນຈະເປັນກະຈົກແບບນີ້ເລີຍ ສາມາດແນມອອກໄປຂ້າງນອກໄດ້ເນາະ. ເປັນໂຮງແຮມແບບໃຫຍ່ແຮງເນາະ ຢູ່ພັດທະຍາ. ພັດທະຍາໂຮງແຮມຫຼາຍແຮງທຸກຄົນ ຈະເລີນກວ່າທີ່ຄອນນີ້ຄິດເລີຍເນາະ. ແບບເປັນຈັງຫວັດໜຶ່ງເນາະ ເປັນຈັງຫວັດທ່ອງທ່ຽວຂອງປະເທດໄທ ຕິດກັບທະເລເນາະ. ໂຮງແຮມທີ່ຄອນນີ້ມາພັກນີ້ຄືນລະ 900 ເນາະທຸກຄົນ ບໍ່ຮອດພັນເນາະ. ກະມື້ອື່ນຄອນນີ້ຊິພາໄປທ່ຽວໃສ ກະດຽວຄອນນີ້ຈະພາໃຫ້ຈົບໃນຄລິບນີ້ເລີຍເນາະທຸກຄົນ. ຄລິບນີ້ຈະເປັນຄລິບທີ່ທ່ຽວພັດທະຍາສອງມື້ສອງຄືນເນາະ. ດຽວໄປເຈີກັນເລີຍ. ມາຮອດບ່ອນທາງເຂົ້າແລ້ວເນາະ ປາສາດສັດຈະທຳເນາະ ກະຄືຕື່ນເຕັ້ນແຮງ ມາເບິ່ງວ່າຄ່າເຂົ້າຊິຄົນລະເທົ່າໃດເນາະ ລາຄາຄົນໄທກັບຕ່າງຊາດລາຄາຊິເທົ່າກັນບໍ່ເນາະ. ດຽວຄອນນີ້ຍ່າງເຂົ້າໄປຂ້າງໃນກັນເລີຍທຸກຄົນ. ຕອນນີ້ຕື່ນເຕັ້ນແຮງ ແບບຢາກເຫັນຄວາມຍິ່ງໃຫຍ່ອະລັງການແລ້ວເນາະ. ອໍ ອັນນີ້ເລີຍນະພີ່ນ້ອງ ບ່ອນຊື້ຕົ໋ວເນາະ ສຳລັບເຂົ້າຜູ້ໃຫຍ່ແມ່ນ 500 ເດັກນ້ອຍແມ່ນ 250 ບາດ. ສຳລັບໃຜທີ່ຈະມາກະຄືມາຊື້ຕົ໋ວຢູ່ບ່ອນນີ້ກ່ອນໄດ້ເລີຍເນາະ. ນີ້ເລີຍ ມີແບບກິດຈະກຳຂີ່ມ້າຂີ່ຊ້າງເນາະ ແລ້ວກະຕ້ອງໃສ່ເສື້ອລຽບຮ້ອຍເນາະ ມີແຂນ ແລ້ວກະກາງເກງຂາຍາວເນາະ. ສຳລັບໃຜທີ່ຈະມາ ຕຽມຕົວມາເລີຍເດີ. ໂອເຄທຸກຄົນ ຕອນນີ້ຄອນນີ້ກະໄປຊື້ຕົ໋ວມາເປັນທີ່ລຽບຮ້ອຍເນາະ. ຕົ໋ວກະຊິເປັນໜ້າຕາສີຂາວແບບນີ້ເລີຍເນາະ ຄົນລະ 500 ລາຄາຄົນໄທຄົນຕ່າງຊາດແມ່ນເທົ່າກັນເລີຍເນາະ ຄົນລະ 500 ຜູ້ໃຫຍ່ແມ່ນ 500 ເນາະ ເດັກນ້ອຍແມ່ນ 250. ແລ້ວເພິ່ນກະຊິໃຫ້ອັນນີ້ມານຳເປັນແຜນທີ່ທຸກຄົນ ເພາະວ່າປາສາດສັດຈະທຳນະຊິໃຫຍ່ແຮງບໍ່ ກວ້າງຈັ່ງຊີ້ນະ ເພິ່ນກະຢ້ານເຮົາຫຼົງທາງເນາະ ກະເລີຍໃຫ້ແຜນທີ່ມານຳນະ ເວລາຢາກຍ່າງໄປໃສ ແຕ່ລະຈຸດ ແຕ່ລະຈຸດມີຫຍັງແດ່ເນາະ. ໂອ້ ຫຼາຍຈຸດແຮງທຸກຄົນ. ແລ້ວຄອນນີ້ກະຫາກະຮູ້ວ່າ ປາສາດສັດຈະທຳກະຄືຢູ່ຕິດກັບນ້ຳທະເລເລີຍ. ໂອ້ໂຫ ຕື່ນເຕັ້ນລະ. ປະ ດຽວເຮົາຍ່າງໄປລຸຍຂ້າງໃນກັນເລີຍທຸກຄົນ. ເຮີ້ຍ ພີ່ນ້ອງ ລະຫວ່າງທາງເຂົ້າອັນນີ້ເນາະ ມີມ້າເນາະພີ່ນ້ອງ ມ້າແທ້ໆເລີຍ ເພິ່ນໃຫ້ອາຫານນ້ອງມ້າຢູ່ເນາະ. ບໍ່ແນ່ໃຈວ່າເຮົາສາມາດຂີ່ນ້ອງມ້າໄດ້ບໍ່ເນາະ ແຕ່ວ່າໜ້າຊິມີຄ່າໃຊ້ຈ່າຍ 150 ບາດເນາະ ມີ 50 ບາດນຳ. 50 ບາດນີ້ໜ້າຊິຖ່າຍຮູບຊື່ໆບໍ່ ຖ້າຂີ່ແມ່ນ 150 ບໍ່ເນາະທຸກຄົນ. ເປັນພາສາອັງກິດ ຄອນນີ້ບໍ່ແນ່ໃຈ. ນີ້ເລີຍ ນ້ອງຈະຢູ່ບ່ອນນີ້ເລີຍເນາະ. ນີ້ ໜ້າຮັກແຮງ. ທຸກຄົນຊື້ຕົ໋ວຂາເຂົ້າເນາະ ທາງເຂົ້າກະຊິເຫັນມ້ານຳ. ຄົນ ຕອນນີ້ເຮົາມາຮອດທາງທີ່ຈະລົງໄປເບິ່ງງານແກະສະຫຼັກໄມ້ແລ້ວພີ່ນ້ອງ. ເບິ່ງແດ່ ງານແກະສະຫຼັກໄມ້ກະຄືຢູ່ຂ້າງລຸ່ມເນາະພີ່ນ້ອງ. ເບິ່ງແດ່ ໂອ້ ເຮົາກະເຫັນແຕ່ຫຼັງຄາຕອນນີ້. ຄອນນີ້ແອບຕື່ນເຕັ້ນແຮງ ເພາະວ່າຄວາມຍິ່ງໃຫຍ່ອະລັງການແຮງ. ໄປ ດຽວເຮົາໄປຂຶ້ນລົດກອບກັນເລີຍ. ໂດຍປົກກະຕິແລ້ວເນາະ ນັກທ່ອງທ່ຽວຈະບໍ່ໄດ້ນັ່ງລົດກອບລົງໄປແບບນີ້ ເນື່ອງຈາກວ່າຄອນນະມາຊື້ຕົ໋ວຊ້າ ກະເລີຍມາບໍ່ທັນກຸ່ມທີ່ວ່າເຂົາເຈົ້າພາໄປຊົມ. ເພິ່ນຈະມີເຈົ້າໜ້າທີ່ພາລົງໄປທ່ຽວ ແລ້ວກະອະທິບາຍສິ່ງຕ່າງໆໃຫ້ເຮົາຟັງເນາະ. ໃນລະຫວ່າງທາງທີ່ຄອນນີ້ນັ່ງລົດກອບ ກະຊິເຫັນໄມ້ຫຼາຍໆເນາະ ເພາະເພິ່ນເອົາໄວ້ສ້າງປາສາດ ຕ້ອງໄດ້ໃຊ້ໄມ້ຢ່າງມະຫາສານ ເພາະວ່າໄດ້ສ້າງຂຶ້ນໂດຍໄມ້ທັງໝົດ. ປາສາດສັດຈະທຳຈະເປັນປາສາດໄມ້ທີ່ໃຫຍ່ທີ່ສຸດໃນປະເທດໄທ ເປັນປາສາດໄມ້ທີ່ສ້າງບໍ່ເຄີຍແລ້ວ. ປາສາດໄມ້ນີ້ຖືວ່າເປັນຈຸດແລນມາກຂອງເມືອງພັດທະຍາ ທີ່ນັກທ່ອງທ່ຽວ ຫຼື ຊາວຕ່າງຊາດມາແລ້ວຕ້ອງໄດ້ມາບ່ອນນີ້ ເປັນຈຸດໝາຍປາຍທາງຂອງໃຜຫຼາຍໆຄົນທີ່ໄດ້ມາເມືອງພັດທະຍາ ແລ້ວຕ້ອງໄດ້ມາບ່ອນນີ້ເລີຍ. ສ້າງຂຶ້ນມາໂດຍຄຸນເລັກ ວິລະພັນ ເປັນນັກທຸລະກິດຂອງເມືອງໄທທີ່ລວຍລະດັບຕົ້ນໆເລີຍ. ເລີ່ມສ້າງຂຶ້ນມາຕັ້ງແຕ່ປີ 2524 ຫຼືວ່າປະມານ 40 ກວ່າປີທີ່ແລ້ວ. ປາສາດໄມ້ສັດຈະທຳເປັນປາສາດໄມ້ທີ່ສ້າງບໍ່ແລ້ວຈັກເທື່ອ, ສ້າງຂຶ້ນມາດ້ວຍໄມ້ທັງໝົດ ໂດຍບໍ່ໄດ້ໃສ່ປູນ ຫຼື ດິນ ຫຼື ຕະປູທັງນັ້ນເລີຍ. ຕ້ອງໄດ້ໃຊ້ຝີມືສິລະປະຜູ້ຊ່ຽວຊານໃນການແກະສະຫຼັກ ແລະກະສ້າງປາສາດໄມ້ຕົວນີ້. ຄວາມທ້າທາຍຂອງປາສາດໄມ້ຕົວນີ້ກໍຄືຈະຢູ່ຕິດກັບລິມທະເລເລີຍ. ໂດຍຄວາມທີ່ປາສາດໄມ້ນີ້ເນາະ ຢູ່ຕິດກັບລິມທະເລ ຈຶ່ງເຮັດໃຫ້ນ້ຳທະເລກັດເຊາະ ແລະກະຕ້ອງໄດ້ສ້ອມແຊມໄປເລື້ອຍໆ. ຄ່າຕົ໋ວເຂົ້າຊົມປາສາດໄມ້ແມ່ນຄົນລະ 500 ບາດ, ຈະເປັນຄົນໄທ ຫຼື ຕ່າງຊາດກະລາຄາດຽວກັນເລີຍ. ໃນວັນທີ່ຄອນໄດ້ເຂົ້າມາຊົມນີ້ ກໍຈະມີການກໍ່ສ້າງ ແລະກະຕໍ່ເຕີມໄປເລື້ອຍໆ. ຕາມທີ່ຄອນຍ່າງຊົມ ແລະກະຟັງເຈົ້າໜ້າທີ່ອະທິບາຍ ຄືປາສາດໄມ້ຕ້ອງໄດ້ຮັກສາບຳລຸງໄປເລື້ອຍໆເນາະ ແລະກະສ້າງໄປເລື້ອຍໆ ໂດຍທີ່ບໍ່ມີວັນແລ້ວຈັກເທື່ອ. ຂ້າງໃນແມ່ນສາມາດຖ່າຍຮູບ ແລະກະຖ່າຍວິດີໂອໄດ້ຕາມອັດທະຍາໄສເລີຍ. ຢາກໃຫ້ທຸກຄົນໄດ້ມາທ່ຽວມາຊົມດ້ວຍຕາເນາະ, ບອກເລີຍວ່າຍິ່ງໃຫຍ່ອະລັງການສຸດໆ. ສ່ວນໂຕຄອນເອງແລ້ວບໍ່ເຄີຍເຫັນປາສາດໄມ້ຢູ່ໃສທີ່ໃຫຍ່ໄດ້ຂະໜາດນີ້. ນີ້ຖືວ່າເປັນປາສາດທີ່ໃຫຍ່ທີ່ສຸດເທົ່າທີ່ຄອນນີ້ເຄີຍເຫັນມາເລີຍເນາະ. ປາສາດໄມ້ນີ້ຈະຍັງສ້າງບໍ່ແລ້ວເນາະ, ແຕ່ວ່ານັກທ່ອງທ່ຽວກໍໄດ້ຫຼັ່ງໄຫຼເຂົ້າມາບໍ່ຂາດສາຍເລີຍ. ທຸກຄົນ ຕອນນີ້ຄອນນີ້ກໍໄດ້ເຂົ້າໄປຊົມສິລະປະຢູ່ຂ້າງໃນແລ້ວເນາະ, ງານແກະສະຫຼັກໄມ້. ຊິບອກວ່າຂ້າງໃນກໍຄື ໂອ້ ງົດງາມອະລັງການແຮງເນາະ ເປັນງານໄມ້ທັງໝົດເລີຍ ຈະບໍ່ມີການໃຊ້ປູນ ຫຼື ຫີນເນາະທຸກຄົນ ຈະເປັນງານໄມ້ ແລ້ວກະແກະຢ່າງປະນີດປະນອມ ເປັນງານຝີມືເນາະ. ຂ້າງໃນກໍຄືເຫັນມີທັງຊ່າງຜູ້ຍິງ ແລ້ວກໍຊ່າງຜູ້ຊາຍນຳ ສຸດຍອດແຮງເນາະທຸກຄົນ. ແຕ່ວ່າຈະບອກວ່າເພິ່ນຍັງສ້າງບໍ່ແລ້ວເທື່ອເນາະ ເພິ່ນບອກວ່າຈະບໍ່ມີວັນສ້າງແລ້ວເນາະ ເພິ່ນຈະສ້າງໄປເລື້ອຍໆ. ໂອ້ໂຫ ຂ້ອຍບອກເລີຍວ່າຍິ່ງໃຫຍ່ອະລັງການແຮງ. ສຳລັບໃຜທີ່ມາພັດທະຍາກໍຢ່າລືມມາບ່ອນນີ້ເນາະທຸກຄົນ ງານໄມ້ ໃນເພິ່ນກໍຊິມີການແກະສະຫຼັກໄມ້ ແລ້ວກໍມີໄກນຳທາງນຳເນາະ ຈະອະທິບາຍໃຫ້ເຮົາແຕ່ລະບ່ອນ ແຕ່ລະບ່ອນວ່າບ່ອນນີ້ສື່ເຖິງຫຍັງເນາະ ມີຄວາມໝາຍວ່າແນວໃດເນາະ. ສຳລັບໃຜທີ່ມາກໍຢ່າລືມມາແວ່ເດີ ສຸດຍອດແຮງພີ່ນ້ອງ. ໂອ້ໂຫ ເມືອງໄທໃຊ້ງົບປະມານແບບມະຫາສານແຮງເນາະ ເພື່ອທີ່ຈະສ້າງ. ໂອເຄທຸກຄົນ ຫຼັງຈາກທີ່ເຮົາໄປຊົມສິລະປະແກະສະຫຼັກໄມ້ຮຽບຮ້ອຍເນາະ ໃນຂ້າງໃນນີ້ເພິ່ນຈະມີກິດຈະກຳຫຼາຍຢ່າງເລີຍເນາະ ເຊັ່ນ ໃຫ້ອາຫານນ້ອງກວາງ ແລ້ວກະຂີ່ມ້າຖ່າຍຮູບເນາະ ຢູ່ຮອບປາສາດ ແລ້ວກະຂີ່ຊ້າງກໍໄດ້ ໃສ່ຊຸດໄທ ແລ້ວກະມີລ່ອງເຮືອນຳເນາະທຸກຄົນ. ນີ້ກິດຈະກຳຫຼາຍຢ່າງເລີຍເນາະ ກະໄປຊື້ນ້ຳມະພ້າວປັ່ນແກ້ວລະ 100 ບາດເນາະ ຢູ່ຂ້າງໃນບ່ອນນີ້ເນາະທຸກຄົນ. ກໍຖືວ່າເປັນການອຸດໜູນຮ້ານຄ້າ ແລ້ວກະໃຫ້ເພິ່ນເອົາທຶນໄປສ້າງຕໍ່ ເພາະວ່າເພິ່ນໜ້າຊິໃຊ້ງົບຫຼາຍເລີຍເນາະ ກັບການແບບສ້າງຢູ່ບ່ອນນີ້ ສ້າງຫຼາຍປີແລ້ວເນາະ ລຸ້ນຕໍ່ລຸ້ນແລ້ວທຸກຄົນ. ອັນບ່ອນນີ້ຄືສ້າງຕັ້ງແຕ່ລຸ້ນພໍ່ລຸ້ນແມ່ເນາະ ແລ້ວກະພໍ່ກັບແມ່ກະເໝືອນເພິ່ນກະອາຍຸຫຼາຍແລ້ວເນາະ ເພິ່ນກະເສຍ ແລ້ວກະລຸ້ນລູກກະມາຮັບມືຕໍ່ເນາະ ເພື່ອສ້າງ ດູແລການກໍ່ສ້າງຕໍ່ເນາະທຸກຄົນ. ໂອ້ໂຫ ຖືວ່າເປັນການສ້າງທີ່ແບບວ່າດົນນານແຮງເນາະ ຖ້າສ້າງແລ້ວກໍຄືຊິກາຍເປັນປະຫວັດສາດເລີຍແຫຼະ ເພາະວ່າເປັນປາສາດໄມ້ແກະສະຫຼັກ ປາສາດໄມ້ແບບວ່າໃຫຍ່ລະດັບຕົ້ນໆຂອງໂລກເລີຍບໍ. ໄປ ຫຼັງຈາກທີ່ເຮົາເບິ່ງຈົບຮຽບຮ້ອຍເນາະ ເຮົາກໍຊິຂຶ້ນໄປຂ້າງບົນເລີຍເນາະທຸກຄົນ. ຂ້າງບົນກໍຊິເປັນທາງຍ່າງຂຶ້ນແບບນີ້ເລີຍນະ ຕອນກັບ. ໄປ ດຽວຂຶ້ນໄປເບິ່ງຈຸດຊົມວິວຂ້າງບົນກັນເລີຍ. ໂອ້ໂຫ ນັກທ່ອງທ່ຽວຫຼາຍແຮງເນາະທຸກຄົນ. ຂ້ອຍນີ້ບໍ່ແນ່ໃຈວ່າໜຶ່ງມື້ມີນັກທ່ອງທ່ຽວມາຊົມເຂົາຢູ່ບ່ອນນີ້ຈັກຮ້ອຍຄົນເນາະ ເບິ່ງແດ່. ອັນນີ້ຄືເຮົາຕ້ອງໄດ້ຂຶ້ນພູເຂົານະພີ່ນ້ອງ ຕອນຂາກັບ ແລ້ວນັກທ່ອງທ່ຽວຫຼາຍແຮງຕາມວິວເລີຍເນາະ. ສຸດຍອດອີ່ຫຼີທຸກຄົນ. ວ້າວ ຄົນເຍອະມາກ. Hello. ໂອເຄທຸກຄົນ ຕອນນີ້ເຮົາກໍຍ່າງຂຶ້ນມາຮອດຂ້າງບົນແລ້ວ ເປັນຈຸດຊົມວິວຈຸດສຸດທ້າຍເນາະ ຊິບອກວ່າງາມແຮງ. ຂຶ້ນມາຂ້າງບົນຈະເຫັນທະເລນຳເນາະ ແລ້ວກໍເຫັນພູເຂົາແບບນີ້ເລີຍ. ຫຼັງຈາກທີ່ເຮົາຊົມປາສາດຈັດຕະທຳເນາະ ຮຽບຮ້ອຍແລ້ວເນາະ ເປັນປາສາດໄມ້ງາມແຮງ ເຕັມ 10 ໃຫ້ 100 ເລີຍເນາະ ເພາະວ່າງານແບບລະອຽດແຮງ ແລ້ວກໍສວຍງາມແຮງ. ຫຼັງຈາກທີ່ເຮົາພາຊົມປາສາດໄມ້ຮຽບຮ້ອຍແລ້ວ ຂ້ອຍກະຊິພາໄປຈຸດຊົມວິວຍອດຮິດຂອງຈັງຫວັດ ຂອງພັດທະຍາເນາະ ທາງຂຶ້ນເຂົາພະຕຳໜັກເນາະທຸກຄົນ ຫຼືວ່າຈຸດຊົມວິວພະຕຳໜັກນັ້ນແຫຼະ. ເປັນຈຸດຍອດຮິດຂອງພັດທະຍາເລີຍເນາະ ແບບວ່າໃຜມາກໍຕ້ອງໄດ້ຂຶ້ນໄປຊົມວິວຢູ່ຫັ້ນ ຫຼືວ່າໄປຖ່າຍຮູບເຊັກອິນ ຊິສວຍງາມຄືໃນໂຊຊຽວທີ່ເຮົາເຫັນກັນບໍ່ເນາະ. ປະ ດຽວຂ້ອຍນີ້ພາໄປເລີຍເນາະ ຈາກເຂົາ ແມ່ນ ຈາກປາສາດໄມ້ທີ່ເຮົາພາໄປເບິ່ງເມື່ອກີ້ເນາະທຸກຄົນ ເດີນທາງໄປຈຸດຊົມວິວກໍຄືປະມານ 30 ນາທີເນາະ. ດຽວເຮົາໄປເຈີກັນຢູ່ພຸ້ນເລີຍ. ສະບາຍດີທຸກຄົນ ຕອນນີ້ຂ້ອຍນີ້ກໍຂຶ້ນມາຮອດເຂົາພະຕຳໜັກເປັນທີ່ຮຽບຮ້ອຍນະ. ຊິບອກວ່າງາມແຮງ ທາງຂຶ້ນໂຄດຊັນເລີຍເນາະ ຄົນກໍຫຼາຍນຳເນາະພີ່ນ້ອງ. ດຽວຂ້ອຍນີ້ຊິໃຫ້ເບິ່ງບັນຍາກາດເລີຍ. ນີ້ເນາະພີ່ນ້ອງ ບັນຍາກາດ ອັນນີ້ເຮົາແນມເຫັນຜ່ານຈາກ ຍັງບໍ່ທັນຮອດຈຸດຊົມວິວເດ້ນີ້. ດຽວຂ້ອຍນີ້ຈະພາຍ່າງໄປບ່ອນຈຸດຊົມວິວເລີຍເນາະ. ຄົນຫຼາຍໆພີ່ນ້ອງ ວິວ ຂ້ອຍນີ້ແອບເຫັນແລ້ວວິວງາມໆ. ດຽວເຮົາຍ່າງໄປຈຸດຊົມວິວກັນເລີຍ. ໂອ້ ສຸດຍອດ ງາມແຮງເນາະ. ນີ້ຝັ່ງນີ້ກໍຊິມີເຮືອເຕັມທະເລຢູ່ ນັກທ່ອງທ່ຽວຫຼາຍແຮງເນາະ ນັກທ່ອງທ່ຽວນີ້ທຸກຄົນ ນັກທ່ອງທ່ຽວແບບຄຶກຄັກຕະຫຼອດເລີຍເນາະ. ອັນນີ້ຢູ່ບົນເຂົາພະຕຳໜັກເນາະ ເຫັນວິວກຸງເທບ ເອີຍ ວິວເມືອງພັດທະຍາເນາະ ແບບ 360 ອົງສາເລີຍ ແບບຕຶກສູງໆທັງນັ້ນເລີຍ ແລ້ວກະເຫັນທະເລ ເບິ່ງແດ່ ເຮືອຈອດເຕັມຢູ່ໃນທະເລເນາະທຸກຄົນ. ພັດທະຍາຈະເລີນແຮງເນາະ ແລ້ວກະມີຕຶກສູງໆ ແລ້ວກະເຮືອເຕັມໃນທະເລຢູ່. ໂອ້ໂຫ ຂ້ອຍນີ້ມາກີ່ຄັ້ງກີ່ຄັ້ງກະແບບມັກແຮງເນາະທຸກຄົນ ແຕ່ວ່າຍັງບໍ່ທັນໄດ້ເຄີຍຂຶ້ນມາຈຸດນີ້ເລີຍ. ຈຸດນີ້ເປັນຄັ້ງແລກຂອງຂ້ອຍທີ່ໄດ້ຂຶ້ນມາຈຸດຊົມວິວເຂົາ ບໍ່ແມ່ນຈຸດຊົມວິວພະຕຳໜັກເນາະທຸກຄົນ. ຕອນນີ້ເປັນເວລາ 6 ໂມງແລ້ວທຸກຄົນ ຊິ 6 ໂມງແລ້ວເນາະ ອີກບໍ່ກີ່ນາທີກໍຊິ 6 ໂມງ ປະມານ 2 ນາທີ 6 ໂມງແລ້ວ. ແຕ່ວ່າຕອນນີ້ນະ ທ້ອງຟ້າຍັງບໍ່ທັນໄດ້ເປັນສີສົ້ມເນາະທຸກຄົນ ຖ້າອີກປະມານ 6 ໂມງເຄິ່ງ ທ້ອງຟ້າຈະເປັນສີສົ້ມ. ດຽວຂ້ອຍນີ້ຈະໄປຖ່າຍຮູບເກັບພາບບັນຍາກາດໄວ້ເປັນທີ່ລະລຶກ ເພາະວ່າມາຄັ້ງແລກເນາະ ງາມແຮງ ຕ້ອງພາໄປຖ່າຍຮູບກ່ອນ ຈັກໜ່ອຍແສງພະອາທິດຊິເບິດເນາະ. ໂອເຄທຸກຄົນ ໃຜມາຢ່າລືມມາເດີ ເຂົາພະຕຳໜັກເນາະ. ນີ້ກໍຖ່າຍຮູບບັນຍາກາດເປັນທີ່ຮຽບຮ້ອຍເນາະ ແລ້ວກໍມີອີກສິ່ງໜຶ່ງທີ່ຂ້ອຍນີ້ສັງເກດເຫັນເນາະ ກໍຄືຈະມີຮູບປັ້ນຢູ່ບົນເຂົາພະຕຳໜັກນຳພີ່ນ້ອງ. ແຕ່ຂ້ອຍນີ້ກໍບໍ່ແນ່ໃຈວ່າເປັນຮູບປັ້ນຂອງໃຜເນາະ ໜ້າຊິກ່ຽວກັບພົນເຮືອເອກ ພະເຈົ້າ ວົງເທີ ອີ່ຫຍັງສັກຢ່າງເນາະ ຂ້ອຍນີ້ອ່ານບໍ່ຄ່ອຍອອກພີ່ນ້ອງ. ຖ້າເປັນຊື່ພາສາໄທນີ້ອ່ານຍາກອີ່ຫຼີເນາະ. ແຕ່ອັນນີ້ໃຜຮູ້ເນາະ ອັນຄົນທີ່ຢູ່ພັດທະຍາຖ້າຮູ້ ຄອມເມັນມາບອກແດ່ເດີວ່າເປັນຮູບປັ້ນຂອງໃຜເນາະ. ແລ້ວກະມາຢູ່ກັບອັນຂ້າງບົນຊົມວິວເລີຍເນາະ. ນອກຈາກຈະມີນັກທ່ອງທ່ຽວທີ່ວ່າເຂົາເຈົ້າມາຖ່າຍຮູບຊົມວິວ ແລ້ວກະຍັງມີຄົນແບບມາໄຫວ້ ມາຊື້ດອກໄມ້ ມາຈຸດທູບຈຸດທຽນໄຫວ້ສັກກາລະນຳເນາະ. ຂໍພົງຂໍພອນບໍ່ ຂ້ອຍນີ້ບໍ່ແນ່ໃຈນະພີ່ນ້ອງ. ແລ້ວກະມີນັກທ່ອງທ່ຽວມາຖ່າຍຮູບຈຸດຊົມວິວນີ້ຫຼາຍເລີຍນີ້ເນາະ. ງາມອີ່ຫຼີເດ້ພີ່ນ້ອງ. ຂ້ອຍນີ້ກະອຶ້ງເລີຍວ່າເຫັນວິວພັດທະຍາເນາະພີ່ນ້ອງ. ໂອ້ໂຫ ແບບສວຍງາມແຮງຫັ້ນນະ. ສະບາຍດີທຸກຄົນ ຕອນນີ້ເຮົາມາຮອດບ່ອນທີ່ຈະເບິ່ງໂຊແລ້ວເນາະ. ຕອນນີ້ເປັນເວລາ 2 ທຸ່ມເນາະ. ໂອ້ຍ ໂປ້ມໂທລະສັບເປັນຕາອາຍຄັກ. ນີ້ເນາະພີ່ນ້ອງ ຊື່ນີ້ເລີຍເນາະ ບ່ອນທີ່ວ່າຂ້ອຍນີ້ຈະມາເບິ່ງນາງໂຊເນາະ ຂອງພັດທະຍາ. ອັນນີ້ເປັນໂຊທີ່ແບບວ່າດັງໄປທົ່ວໂລກເລີຍເນາະ. ເວລານັກທ່ອງທ່ຽວຊາວຕ່າງຊາດມາໄທ ເຂົາເຈົ້າກໍຊິມາເບິ່ງນາງໂຊຢູ່ບ່ອນນີ້ເນາະທຸກຄົນ. ຄົນຈີນນີ້ແຮ່ງນິຍົມຫຼາຍເນາະ ຄົນຈີນ ເທົ່າທີ່ຂ້ອຍນີ້ຮູ້ມານະ. ຊາດອື່ນກໍໜ້າຊິນິຍົມຄືກັນເນາະ. ເປັນໂຊທີ່ແບບວ່າອະລັງການແຮງ. ດຽວຖ້າເບິ່ງນຳກັນເລີຍເດີ. ນີ້ພີ່ນ້ອງ ຂ້າງຫຼັງຂ້ອຍນີ້ເນາະ ຈະເປັນງາມແຮງ. ເບິ່ງແດ່ ໂອ້ໂຫ ພີ່ນ້ອງ ຂ້ອຍນີ້ໃຫ້ເບິ່ງທາງນີ້ດີກວ່າເນາະ. ນີ້ໆໆ ອັນນີ້ເປັນບ່ອນທີ່ວ່າເຮົາຈະເຂົ້າໄປເບິ່ງໂຊເນາະທຸກຄົນ. ງາມແຮງ ແບບຫຼູຫຼາເຫຼືອເກີນຫັ້ນນະ. ຂ້ອຍນີ້ເອງກະຍັງບໍ່ທັນໄດ້ເຄີຍຈັກເທື່ອນະພີ່ນ້ອງ. ເຄີຍເຫັນແຕ່ໃນໂຊຊຽວຫັ້ນນະ ວ່າເຂົາເຈົ້າເຂົ້າໄປເບິ່ງໂຊກັນຢູ່ນີ້ເນາະ. ໂອເຄທຸກຄົນ ຕອນນີ້ເຮົາກໍມາຊື້ຕົ໋ວແລ້ວເນາະ. ຈະມີສາມເວລາ ກໍຄື 6 ໂມງ ແລ້ວກະທຸ່ມເຄິ່ງ ແລ້ວກະ 3 ທຸ່ມເນາະ. ມີແບບ 2,600 2,300 2,000 ແລ້ວກະ 1,000 ເນາະ. ສຳລັບໃຜທີ່ເປັນຄົນໄທກະສະແດງບັດປະຊາຊົນເນາະ ຈະລົດ 50% ທຸກທີ່ນັ່ງ. ແລ້ວກະສຳລັບໃຜທີ່ເປັນຕ່າງຊາດເນາະ ຖ້າມີ work permit ຫຼືວ່າມີໃບອະນຸຍາດທຳງານ ກະໂຊໃບ work permit ເນາະ ຈະມີສ່ວນລົດກະ 50% ຄືກັນກັບຄົນໄທເລີຍ. ລາຄາຄົນໄທກັບຕ່າງຊາດເທົ່າກັນເລີຍເນາະທຸກຄົນ. ໂອເຄ ດຽວເຮົາມາຈັດການຄ່າຕົ໋ວເລີຍ. ຕອນນີ້ຂ້ອຍນີ້ກະຊື້ຕົ໋ວມາທີ່ຮຽບຮ້ອຍເນາະ. ໜ້າຕາຕົ໋ວຈະເປັນແບບນີ້ເລີຍ. ໂອເຄ ຂ້ອຍນີ້ຕື່ນເຕັ້ນແລ້ວທີ່ວ່າຈະໄດ້ເບິ່ງເນາະ. ກະຖ້າຂຶ້ນໄປເນາະ ລອບຂອງເຮົາເບິ່ງກະຄືລອບ 3 ທຸ່ມເນາະທຸກຄົນ. ດຽວເຮົາໄປຫາບ່ອນນັ່ງລໍດື່ມນ້ຳກ່ອນເນາະ ລະຫວ່າງ ນີ້ຖືວ່າເປັນປະສົບການໃໝ່ສຳລັບຂ້ອຍນີ້ເລີຍເນາະ ທີ່ໄດ້ເຂົ້າມາເບິ່ງໂຊທິຟຟານີ. ໂອເຄ ໄດ້ຕົ໋ວແລ້ວ ດຽວເຮົາໄປກັນເລີຍ. ເທົ່າທີ່ຂ້ອຍໄດ້ຂໍ້ມູນມາກະຄືໂຊທິຟຟານີຈະເປັນໂຊທີ່ມີແຕ່ສາວສອງ ຫຼືວ່າສາວປະເພດສອງ ແລ້ວກະຜູ້ຊາຍເນາະ ຈະບໍ່ມີຜູ້ຍິງແທ້ເລີຍ. ອາຊີບນາງໂຊ ຫຼືວ່ານາງໂຊເນາະ ຈະໂດ່ງດັງຢູ່ໃນປະເທດຈີນຫຼາຍ. ກະໃນໝູ່ຊາວຕ່າງຊາດເນາະ ເວລາທີ່ເຂົາເຈົ້າໄດ້ມາທ່ຽວພັດທະຍາ ໄດ້ມາເບິ່ງໂຊສາວປະເພດສອງທີ່ໂດ່ງດັງເນາະ ຖືວ່າເປັນປະສົບການໃໝ່ໆ ທີ່ເຮົາໄດ້ມາເບິ່ງໂຊແບບນີ້. ຢູ່ຂ້າງໃນໂຊຈະບໍ່ມີການໂປ້ເປືອຍອີ່ຫຍັງເລີຍເນາະທຸກຄົນ. ຈະເປັນການເຕັ້ນ ແລະກະລິບຊິງເພງເນາະ ເຊິ່ງແບບໂຊອະລັງການແຮງ. ສາວປະເພດສອງຢູ່ໄທຖືວ່າມີຄວາມສາມາດ ແລະກະເກັ່ງແຮງເນາະ ແລ້ວເຂົາເຈົ້າຕ້ອງໄດ້ໃສ່ເກີບສົ້ນສູງໆ ແລະກະທັງເຕັ້ນທັງຮ້ອງເລີຍນະ. ສຳລັບໃຜທີ່ມາທ່ຽວພັດທະຍາ ກໍຢ່າລືມມາເບິ່ງໂຊນີ້ເລີຍເນາະທຸກຄົນ. ໄດ້ຟີລຄືແບບວ່າໄດ້ເບິ່ງໂຊຢູ່ໃນໂຮງໜັງອີ່ຫຍັງປະມານນີ້. ຫຼັງຈາກທີ່ໂຊຈົບເປັນທີ່ຮຽບຮ້ອຍເນາະ ພີ່ໆທີ່ແບບໂຊຢູ່ບົນເວທີກໍຊິອອກມາຂ້າງໜ້າ ເພື່ອທີ່ຈະໃຫ້ນັກທ່ອງທ່ຽວທີ່ມາເບິ່ງໂຊມື້ນີ້ໄດ້ມາຖ່າຍຮູບນຳເນາະ. ແຕ່ວ່າຈະຕ້ອງໄດ້ຈ່າຍເງິນໃຫ້ກັບການຖ່າຍຮູບ ຫຼືວ່າໃຫ້ທິບພີ່ໆເພິ່ນ. ແບບພີ່ໆທີ່ໂຊຢູ່ຂ້າງບົນເວທີກໍຄືອອກມາຢືນລຽນກັນແບບນີ້ທຸກຄົນເລີຍ. ເຮົາເບິ່ງໂຊຈົບແລ້ວ ເຮົາຮູ້ສຶກວ່າຜູ້ໃດເກັ່ງ ຫຼືວ່າມັກໃຜເປັນພິເສດ ກໍສາມາດໃຫ້ທິບເພິ່ນໄດ້ເລີຍ. ຖືວ່າ Amazing Thailand ແຮງເນາະທຸກຄົນ. ເປັນການທ່ອງທ່ຽວອີກແບບໜຶ່ງທີ່ຄົນບໍ່ເຄີຍໄດ້ມາສຳຜັດ. ເປັນໂຊທີ່ແບບວ່າບໍ່ເຄີຍເຫັນຢູ່ໃສມາກ່ອນ ກໍຄືໄດ້ມາເຫັນຢູ່ນີ້ເນາະ. ເນຍພີຊຸດສີຂາວກໍຄືດັງໃນຕິກຕັອກແຮງເນາະທຸກຄົນ. ຂ້ອຍນີ້ເຄີຍເຫັນຢູ່ໃນໂຊຊຽວເຕັມເລີຍ. ວ່າໂຊລະ 100 ເຫລອ? ໃຄທຳງານຕ້ອງຈ່າຍ 100 ໃຊ່ໄໝ? ຄົນ ຕອນນີ້ຂ້ອຍນີ້ກະເຂົ້າໄປເບິ່ງໂຊແບບສຸດອະລັງການລຽບຮ້ອຍແລ້ວເນາະ. ມັກແຮງເນາະ ເຕັມ 10 ໃຫ້ 100 ເລີຍທຸກຄົນ. ແບບເປີດປະສົບການໃໝ່ອີ່ຫຼີເນາະ. ສຳລັບໃຜທີ່ຍັງບໍ່ເຄີຍມາກະແນະນຳໃຫ້ມາເລີຍເນາະ. ຄລິບນີ້ກະຈົບສ່ຳນີ້ແລ້ວທຸກຄົນ. ຄືນນີ້ຈະເປັນຄືນສຸດທ້າຍທີ່ຄອນຢູ່ພັດທະຍາເນາະ ແລະ ພຸ່ງນີ້ຄອນນີ້ກະຈະກັບກຸງເທບແລ້ວເນາະ. ຄລິບນີ້ບາຍບາຍເນາະທຸກຄົນ ໃຜເບິ່ງຄລິບນີ້ຈົບ ຝາກກົດໄລກົດແຊຄອນນີ້ນຳແດ່ເດີ.